ປະທານຄະນະກຳມະການປົກຄອງເມືອງປະທຸມພອນ ລົງພື້ນທີ່ຊ່ວຍເຫຼືອປະຊາຊົນບ້ານຫ້ວຍໄຜ່ ຫຼັງປະສົບໄພນ້ຳຖ້ວມ. ວັນທີ 19 ທັນວາ ປີ 2025 ນີ້, ທ່ານ ກິ່ງແກ້ວ ນະວະພົມ ປະທານຄະນະກຳມະການປົກຄອງເມືອງປະທຸມພອນ ພ້ອມດ້ວຍຫ້ອງການທີ່ກ່ຽວຂ້ອງ ແລະ ຄະນະພັກຮາກຖານກຸ່ມ 4 ປະທຸມພອນ ໄດ້ລົງພື້ນທີ່ບ້ານຫ້ວຍໄຜ່ ເມືອງປະທຸມພອນ ແຂວງຈຳປາສັກ ເພື່ອຊ່ວຍເຫຼືອ ແລະ ໃຫ້ກຳລັງໃຈພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນປີ 2025. ໃນໂອກາດດັ່ງກ່າວກໍໄດ້ມອບເຂົ້າສານ 2 ໂຕນ, ນ້ຳດື່ມ 20 ແກັດ ໃຫ້ແກ່ 50 ຄອບຄົວຂອງບ້ານຫ້ວຍໄຜ່, ລວມມູນຄ່າ 27 ລ້ານກວ່າກີບ. ການມອບອຸປະກອນໃນຄັ້ງນີ້ໄດ້ຮັບໂດຍອົງການປົກຄອງບ້ານຫ້ວຍໄຜ່ ເພື່ອນຳໄປແຈກຢາຍໃຫ້ພໍ່ແມ່ປະຊາຊົນຢ່າງຖືກຕ້ອງ ແລະ ທົ່ວເຖິງ. ການລົງພື້ນທີ່ໃນຄັ້ງນີ້ສະທ້ອນໃຫ້ເຫັນເຖິງນ້ຳໃຈ, ຄວາມຫ່ວງໃຍ ແລະ ຄວາມຮັບຜິດຊອບສູງຂອງຄະນະນຳເມືອງປະທຸມພອນ ທີ່ໄດ້ໃຫ້ຄວາມສຳຄັນຕໍ່ຄວາມເດືອດຮ້ອນ ແລະ ຄຸນນະພາບຊີວິດຂອງພໍ່ແມ່ປະຊາຊົນເປັນຫຼັກ. ພ້ອມກັນນີ້, ທ່ານປະທານພ້ອມດ້ວຍຫ້ອງການທີ່ກ່ຽວຂ້ອງ, ຄະນະພັກຮາກຖານກຸ່ມ 4 ປະທຸມພອນ ແລະ ອົງການປົກຄອງບ້ານ ກໍໄດ້ລົງຕິດຕາມຄວາມຄືບໜ້າການກໍ່ສ້າງໂຮງງານແປ້ງມັນຕົ້ນຂອງບໍລິສັດໄຕນິນຈຳປາສັກຂາອອກຂາເຂົ້າຈຳກັດ ທີ່ໄດ້ດຳເນີນການກໍ່ສ້າງຢູ່ທີ່ບ້ານຫ້ວຍໄຜ່ຕື່ມອີກ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 76663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.